ໜຶ່ງ ສອງ ອ້າປາກ ອ້າປາກ. ມາພີ່ນ້ອງເອີຍເນາະ ມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມາຂຶ້ນບ້ານໃໝ່ນ້ອງປັອບປີ້ເພິ່ນພີ່ນ້ອງເອີຍເນາະ. ທາງນ້ອງປັອບເພິ່ນກໍໄປເນາະ ຫາແຂກຄົນມາພີ່ນ້ອງເນາະ ມີແຕ່ ໂອ້ຍ ຄົນດັງໆມາພີ່ນ້ອງເອີຍເນາະ. ບໍ່ວ່າຊິເປັນນ້ອງລ້ຽງເນາະ ນ້ອງລ້ຽງ ແລ້ວກໍນ້ອງ ສະບາຍດີ ຫາກໍມາຮອດ ນ້ອງລ້ຽງ ນ້ອງຈິງໆ ນ້ອງລ້ຽງ ພີ່ນ້ອງເອີຍເນາະ ນ້ອງໄຊ ນ້ອງກອງມີ ນ້ອງຫຼ້ານ້ອຍ ນ້ອງ ໂອ້ ມາຄົບທີມໝົດເລີຍມື້ນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ມີແຕ່ຄົນດັງໆເລີຍມື້ນີ້ເນາະ. ປີກາຍນີ້ຄືມີທີ່ເຮັດເຮືອນໄປ ນ້ອງນ້ຳ ນ້ອງ ສະບາຍດີ. ປີກາຍນີ້ນ້ອງນ້ຳຫັ້ນແຫຼະ ພີ່ນ້ອງເອີຍເນາະ. ມີຢູທູບແລ້ວບາດນີ້ເນາະ. ນ້ອງໄຊເດີ ຝາກຕິດຕາມເດີ ຊ່ອງຢູທູບນ້ອງໄຊສາຍລຸຍເດີ. ໂອ້ ນ້ອງໄຊສາຍລຸຍ. ສາວກອງມີກໍມີບໍ່ຊ່ອງ? ບໍ່ມີ. ຄືວ່າມີ ນ້ອງມີນາ ສາມຄົນບໍ່? ນ້ອງໄຊ ນ້ອງນ້ຳເນາະ. ໂອ້ ມີຢູທູບເບີໜ້າໃໝ່ຂຶ້ນມາ ເກີດຂຶ້ນມາບາດນີ້ເນາະ. ທາງເຈົ້າຂອງເຈົ້າພາບເນາະ ເຈົ້າພາບພຸ້ນ ໝູ່ຄູ່ມາເຕັມ. ຊາວຢູທູບໄດ້ເຮົາສາມຄົນເນາະ ດີໃຈແຮງ ແລ້ວກໍມີຄວາມສຸກພ້ອມ ແລ້ວກໍ ໂດຍ ໂອ້ຍ ພີ່ນ້ອງເອີຍ. ອັນນີ້ຖືວ່າຄົບເບິດແລ້ວບໍ່? ຄົບແລ້ວບໍ່ ໝູ່ຝ່າຍສາວ? ອາດຊິບໍ່ຄົບແດ່ ເພາະວ່າໝູ່ກໍໄປເຮັດວຽກເບິດ ໄປເຮືອນ ອັນນີ້ກໍບໍ່ຄ່ອຍພໍ້ ເມື່ອວານນີ້ບໍ່ພໍ້ຫຼາຍປານໃດ. ອໍ ໂອ້ ຢູ່ພຸ້ນນີ້ກໍມີເນາະ. ແມ່ນແລ້ວເນາະ. ໂອ້ຍ ລືມນ້ອງລ້ຽງ ຢູ່ທາງນັ້ນກໍພຸ້ນ ພີ່ນ້ອງເອີຍ. ລ້ຽງເປັນຫຍັງນະ ອົກຫັກບໍ່ ນັ່ງຢູ່ພຸ້ນຜູ້ດຽວ. ນ້ອງລ້ຽງ ນ້ອງຂອງນ້ອງລ້ຽງບໍ່ ຫຼືວ່າແນວໃດ? ລ້ຽງຢູ່. ໄປ ພີ່ນ້ອງເອີຍເນາະ ໄປເບິ່ງທາງເພິ່ນເຮັດຢູ່ເຮັດກິນກ່ອນ ເລັກໆຈັກໜ້ອຍ ພີ່ນ້ອງເອີຍ ຜັກປົກໆໆໆຢູ່ເນາະ. ໄປ ພີ່ນ້ອງເອີຍເນາະ ໄປເບິ່ງກ່ອນເນາະ ໄປເບິ່ງເພິ່ນເຮັດອາຫານການກິນກ່ອນເນາະ. ທີມງານເຮົານີ້ຍັງມາບໍ່ໄດ້ເນາະ ຍັງມາບໍ່ໄດ້ຄົບເດ້ນີ້ ພີ່ນ້ອງເອີຍນີ້ ມີແຕ່ບ່າວຈັນ ບ່າວເຜິ້ງ ບ່າວບຸນສາລະວັນເນາະ ທາງບ່າວບຸນຄົງ. ໄປ ມາເບິ່ງທາງນີ້ກ່ອນ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ເຮັດລາບ ພີ່ນ້ອງເອີຍເນາະ. ພໍ່ນ້ອງໄມ້ກໍມາເນາະ ມາຊ່ອຍເພິ່ນຄືກັນ. ສະບາຍດີອ້າຍຮັກ. ສະບາຍດີ. ໂດຍເນາະ ຜັກລາບ ພີ່ນ້ອງເອີຍເນາະ. ໂອ້ຍ ງົວບໍ່ແມ່ນເປັນ 10 20 ໂລພຸ້ນບໍ່ເນາະ ພີ່ນ້ອງເອີຍ. ສອງຫົວ ສອງຫົວບໍ່ອ້າຍ? ໂດຍ ກັບຂາມັນນຳບໍ່? ບໍ່ ຄໍ ຄໍມັນ. ພີ່ນ້ອງເອີຍເນາະ ເຮັດລາບແບບນີ້ມັນກໍຄັກແລ້ວນີ້ເນາະ ລາບແບບວ່າສັບເອົາ ພີ່ນ້ອງເອີຍເນາະ ສັບໃຫ້ມັນມົນໆເນາະ. ຜັກເສີມມາໃສ່ລາບເນາະ ຄັກແລ້ວນີ້ ພີ່ນ້ອງເອີຍ. ທາງນ້ອງປັອບປີ້ ສຸດ ພີ່ນ້ອງເອີຍ ມື້ນີ້ນະ ລາບລື່ນເນາະ ພີ່ນ້ອງເອີຍ. ມີຫຍັງອັນນີ້? ເອົາຜັກບົ້ງມາໃຫ້ ຂຶ້ນບ້ານໃໝ່ ເອົາຜັກບົ້ງມາໃຫ້ ໃຫ້ອາຈານລາເປັນຄົນສອນ. ສະບາຍດີ. ທັງແມ່ນຢູ່ອື່ນວ່າໃຫ້ອາຈານລາພາເຮັດ. ໂອ້ ຄົນຂ້ອຍກໍບໍ່ເຄີຍເຮັດຄືກັນ ມີແຕ່ດັງໄຟລຸກໆໂລດແຫຼະເນາະ ປັອບ. ໂດຍ ມີໝໍ້ກະທະມາວາງຊີ້ແຫຼະ ພີ່ນ້ອງເອີຍ. ແລ້ວວຽກງານກ່ອນເນາະ. ໂອ້ ມີໝູ່ມາຫຼາຍໆຄົນ ໂອ້ ຄັກແຫຼະເນາະ ພີ່ນ້ອງເອີຍ. ໂອ້ ເພິ່ນບໍ່ກ້າ ເພິ່ນບໍ່ອັນນັ້ນ ເພິ່ນຢາກອາຍຕິ. ວ່າໄວ້ຊິອາຍຫຍັງ ເພິ່ນກໍຕິດຕາມເບິ່ງຕະຫຼອດ. ມາ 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 ຈູ້ ຈູ້ ເອີ ຈູ້ແມ່ນບໍ່? ບໍ່ ຢູ່ໃນເນາະ. ໂອ້ໂຫ. ນ້ອງປັອບ ນ້ອງປັອບວ່າເບິ່ງເຈົ້າຂອງຢູ່ ແຕ່ວ່າບໍ່ກ້າມາ ພີ່ນ້ອງເອີຍເນາະ. ໂອ້ ເອົາໆໆ ນີ້ ພີ່ນ້ອງ ສະບາຍດີ. ໝູ່ມາທາງໃດນີ້? ຢູ່ບ້ານດົງ ຢູ່ໃສ? ຢູ່ບ້ານດົງນີ້. ເອົາ ຄືບໍ່ເຄີຍເຫັນເນາະ. ເອົາ ເຮັດວຽກນຳກັນບໍ່? ໂດຍ ໂດຍໆ ພີ່ນ້ອງເອີຍເນາະ. ໝູ່ນ້ອງປັອບປີ້ເພິ່ນ ຄືຊິຫຼາຍຢູ່ເນາະ ປັອບເນາະ ແຕ່ວ່າເພິ່ນໄປຫາມາຫຼາຍຢູ່ເດ້ ພີ່ນ້ອງເອີຍເນາະ. ມີແຕ່ຜູ້ສາວ ໝູ່ເພິ່ນກໍໄດ້ ພີ່ນ້ອງເອີຍເນາະ. ຜູ້ສາວເດ້ ເພາະວ່າເພິ່ນຜູ້ສາວເດ້ ກໍຄືແບບນັ້ນແຫຼະ ທີ່ວ່າຊຸມເຮົາລວມໂຕຖ່າຍຮູບເມື່ອກີ້ນີ້ແຫຼະ ພີ່ນ້ອງ ມີແຕ່ເຮືອນນ້ອງປັອບນີ້ມີແຕ່ຜູ້ສາວເດ້ມາຂຶ້ນ ພີ່ນ້ອງເອີຍເນາະ. ແລ້ວກໍໄວ້ລູກຫຼານ ສ່ຳລູກຫຼານນ້ອງປັອບໄປແຫຼະ ນ້ອງຂອງນ້ອງປັອບ ບ້ານສະກີ ພີ່ນ້ອງເອີຍເນາະ. ເປັນບໍ່ ເປັນບໍ່? ເອົາ ດຽວອາຈານລາວໄປໃຫ້ເບິ່ງ. ບໍ່ເປັນຫຍັງ ຫັ່ນ ເຮັດຜັກບຸ້ງໄຟແດງ ຫັ່ນ ບໍ່ຕ້ອງເຮັດຫັ່ນນ້ອຍດອກ ຫັ່ນແບບວ່າເອົາຍາວໆເນາະ ເອົາແບບສີຍາວໆແດ່ ປະມານ 70-80 ເຊັນ ໃສ່ໂລດ ປ້ອໆໆໆ ແລ້ວກໍ ໂອ້ຍ ບໍ່ຍາກດອກ ແຄ່ຜັກບຸ້ງໄຟແດງເອງ ຈັກຊິກິນໄດ້ຫຼືບໍ່ບຸໂລດແຫຼະເຈົ້າ ພີ່ນ້ອງເອີຍເນາະ. ລຸງໝອດມາ ອັນນ່າ ເຮັດພິທີແບບໃດນ້ອງປັອບ? ກະເຂົາເຈົ້າລວມຢູ່ ຕອນນີ້ເພິ່ນລວມຢູ່ບໍ່ຕອນນີ້? ໂດຍ ໂດຍ ເອົາເນາະ ລືມໜີບໄມນ້ອງປັອບປີ້ເພິ່ນ ພີ່ນ້ອງເອີຍເນາະ. ດຽວຂໍອະນຸຍາດ ໂດຍ ອັນນັ້ນກ່ອນເດີ ອັນນັ້ນເຂົ້າມາເດີ ໂດຍ ທາງອາຈານລາວເພິ່ນຢືນຢັນ ໂດຍ ອັນກໍຄືແບບເພິ່ນກຳລັງອັນນ່າລວມຢູ່ເທິງພຸ້ນເນາະ. ແມ່ນ. ບໍ່ແມ່ນແລ້ວລະບໍ່ ປັອບ? ອັນນີ້ເພິ່ນລົງມາ ແມ່ນແລ້ວ ແລ້ວເຂົາເຈົ້າລົງ ອ່ານບົດອັນນັ້ນບໍ່? ໂດຍ ເຈົ້າເມືອມເຈົ້າ ຄືນນີ້ແລ້ວລະ ພີ່ນ້ອງເອີຍເນາະ ເມືອມເຈົ້າ ສະບາຍ ແລ້ວ ພີ່ນ້ອງ ບໍ່ໄດ້ຜູກຄົງຜູກແຂນເນາະ. ມີແຕ່ແລ້ວແຫຼະ ມີແຕ່ຮັບປະທານອາຫານບໍ່ບັດນີ້? ໂດຍ ແລ້ວກໍຂຶ້ນໄປຢູ່ເທິງເຮືອນກໍໄດ້ ທີມງານກໍຊິຂຶ້ນໄປ ໂດຍ ຢູ່ເທິງກ່ອນເນາະ. ໂດຍ ພີ່ນ້ອງເອີຍ ໄປແບບບໍ່ໄດ້ມັດແຂນ ແຕ່ວ່າກໍຊິເຮັດແບບຄືນ້ອງປັອບເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ກໍຖ້າເບິ່ງ ດຽວເຮົາເອີ້ນແມ່ເຮົາກ່ອນເດີ. ໂອເຄ ໂອເຄ ມາ ຂໍໄມແດ່ໜ້ອຍໜຶ່ງເນາະ ໃຫ້ນ້ອງປັອບເພິ່ນໄປຫາແມ່ເພິ່ນເນາະ ເພາະວ່າເພິ່ນຍາກວຽກຍາກງານ ພີ່ນ້ອງເອີຍເນາະ. ໂອ້ຍ ມາທາງນີ້ກ່ອນບາດນີ້ ພີ່ນ້ອງເອີຍເນາະ. ໂອ້ ທາງນ້ອງນ້ຳ ສະບາຍດີນ້ອງນ້ຳ. ນ້ອງນ້ຳ ທາງນີ້ກັບນ້ອງນ້ຳອີກ ສະບາຍດີ ສະບາຍດີນ້ອງໂນລາ. ໂອ້ ໃຫຍ່ແລ້ວບາດນີ້ໂນລາເນາະ ເປັນສາວແລ້ວ ເປັນສາວແລ້ວ ບໍ່ໄດ້ພໍ້ກັນດົນນີ້. ໄປຍັງນ້ອຍໆຢູ່ ແມ່ນ. ໂອ້ໂທ້ ພີ່ນ້ອງເອີຍເນາະ ດົນແລ້ວພີ່ນ້ອງເອີຍເນາະ. ເປັນຈັ່ງໃດ ຊ່ວງນີ້ຢູ່ດີມີແຮງ? ຢູ່ດີມີແຮງຢູ່ເນາະ ມີແຮງ ແຕ່ບໍ່ດີເລີຍ ບໍ່ສະບາຍ ບໍ່ສະບາຍ ຊື່ ໆ ເປັນແບບໃດ? FC ເບິ່ງຄໍ ໂອ້ ມັນຄັນບໍ່? ມັນເປັນຕຸ່ມ ແພ້ ຈະໄປກິນຫຍັງບໍ່? ບໍ່ ສາມສີ່ ຈັກມື້ລະ? ສາມສີ່ມື້ ສາມສີ່ມື້ແລ້ວມັນຄັນເນາະ. ບໍ່ໄດ້ໄປຫາໝໍບໍ່? ໄປແລ້ວມື້ເຊົ້ານີ້. ໝໍວ່າຈັ່ງໃດຫານ້ອງ? ອັນນັ້ນເພິ່ນວ່າແພ້ຂ້ອຍກິນນັ້ນກິນນີ້ກໍບໍ່ຮູ້ຄືກັນ ເພິ່ນວາງຢາໃຫ້ ເພິ່ນສັກຢາແດ່. ເພິ່ນຈັດຢາໃຫ້. ແມ່ນ. ເບິດຫຼາຍບໍ່? 300,000 ເບິດ 300,000. ໂດຍ. ອໍ ຖືວ່າຫຼາຍຢູ່ເດ້ພີ່ນ້ອງເອີຍ ຫາເຮັດງານນີ້ປະມານສາມມື້ພຸ້ນແຫຼະ ມື້ລະແສນກໍໄດ້ພີ່ນ້ອງເອີຍເນາະ. ພໍດີແມ່ມາແຕ່ຕະຫຼາດເຊົ້າ ເພິ່ນໃຫ້ເງິນກໍເລີຍມາກວດເລີຍ. ເຈົ້າກໍໄປເຮັດວຽກນຳເນາະ. ແມ່ນ. ສົງໄສໄມ້ບໍ່ຈັກກິນນ້ອງ. ບໍ່ ເນາະ ອະນຸ ມັນເປັນຕຸ່ມຊື່ໆ ເພາະວ່າເພິ່ນຄັນເດ້. ມັນຮ້ອນ ມີແຕ່ໝ່ອງດຽວນີ້ແມ່ນບໍ່? ແມ່ນ ມີແຕ່ໝ່ອງດຽວ ຄັນເວລາມັນມື້ແຮງ ມັນຮ້ອນໝົດກະຕົນກະໂຕນ ມັນຮ້ອນໝົດ. ໝໍເພິ່ນຈັດຢາມາໃຫ້ຫຼາຍເຕີບບໍ່? ບໍ່ໄດ້ຫຼາຍປານໃດ ສອງ. ບໍ່ໄດ້ຫຼາຍ ໜ້ອຍດຽວ ເຫັນຫຼາຍນັ້ນເສຍເງິນຫຼາຍຄືກັນ. ໂດຍ ພີ່ນ້ອງເອີຍເນາະ ມັນຄັນເນາະ. ແມ່ນ ເພິ່ນກວດເລືອດແດ່ ແຕ່ເພິ່ນ ກວດເລືອດບໍ່? ແມ່ນ ເພິ່ນວ່າແນວໃດ? ກວດເລືອດ ບໍ່ໄດ້ເປັນຫຍັງ ເລືອດກໍປົກກະຕິບໍ່? ແມ່ນ ປົກກະຕິ ຄັນເລືອດບໍ່ປົກກະຕິນະໂດ ເຊັດເລີຍຕິ? ແມ່ນ ເຊັດ. ໂອ້ຍ ພີ່ນ້ອງ ແຕ່ດີເລືອດປົກກະຕິຢູ່. ຫາເງິນກໍແບບນີ້ແຫຼະ ພີ່ນ້ອງເອີຍເນາະ ກໍຊິໄດ້ປົວຕົວເອງແດ່ເນາະ ບໍ່ຮູ້ວ່າມັນຊິເປັນຕອນໃດຫັ້ນແຫຼະ ພີ່ນ້ອງເອີຍເນາະ. ກໍມີເງິນກໍຕ້ອງເກັບໄວ້ ຄືວ່າຫັ້ນແຫຼະ ພີ່ນ້ອງເອີຍ. ອັນຊ່ວງ ອັນນ່າ ພີ່ນ້ອງເອີຍເນາະ ມີຊ່ວງໜຶ່ງທີ່ເຮົາກໍດົນເຕີບແລ້ວເນາະ ຮອດແລ້ວບໍ່ ເດືອນປາຍ 2 ເດືອນເນາະ. ແຕ່ວ່າຜູ້ໃຫຍ່ເພິ່ນຝາກເງິນບໍ່ຕອນນັ້ນ? ກໍດົນແລ້ວເນາະ. ດົນແລ້ວ ກໍເບິດແລ້ວເນາະ ພີ່ນ້ອງເອີຍ ເບິດຊື້ເຂົ້າກິນ. ເພາະວ່າແຕ່ເຮືອນນ້ອງນ້ຳນີ້ມີຫຼາຍຄົນ ພີ່ນ້ອງເອີຍເນາະ ບໍ່ວ່າຊິນ້ອງຍັງ ນ້ອງປຸງບໍ່ ກໍຍັງນ້ອຍໆໜຶ່ງ ຍັງນ້ອຍ. ເຂົ້າອອກແລ້ວບໍ່ນ້ອງ? ຍັງ ເດືອນ 10 ພຸ້ນມັນຈັ່ງອອກ. ນີ້ຫາກະເດືອນ 8 ເດືອນ 9 ເດືອນ 10 ພຸ້ນ ພຸ້ນ ປະມານເດືອນ 11 ພຸ້ນ. ໂດຍ ໄດ້ຍິນຂ່າວວ່າເບິ່ງຊ່ອງຢູທູບ ກໍວ່າເຮັດຢູທູບບໍ່? ແມ່ນ ເຮັດຢູທູບ ໃຫ້ຫວຽດເຮັດໃຫ້. ໂດຍ ສະບາຍດີລຸງ. ໂດຍ ນ້ອງນ້ຳ ຖາມນ້ອງນ້ຳເພິ່ນເນາະ ເພິ່ນວ່າເພິ່ນໄປໂຮງໝໍມາ ເອີຍ ໄປຄລີນິກມາວ່າຊັ້ນ. ຄລີນິກໄປເປັນຫຍັງນະ? ແລ້ວເພິ່ນວ່າເພິ່ນຄັນ ເພິ່ນ ຄັນຄໍ. ເພິ່ນຄັນແບບວ່າແພ້ຫຍັງສັກຢ່າງ. ເປັນຕຸ່ມ ຄັນແຕ່ໝ່ອງດຽວນີ້ ເຄິ່ງນີ້. ເລີຍຖາມເພິ່ນ ເດ້. ໂອ້ ເອົາແດງໆແມ່ນບໍ່ນະ? ແມ່ນ ສະບາຍດີເດີ. ນ້ອງນ້ຳກໍມາເນາະ. ໂດຍ ອັນນີ້ນ້ອງ ໂດຍ ລືມຊື່ວ່າ ສະບາຍດີ ນ້ອງນູລາ. ນ້ອງອະນູ ນ້ອງນູລາເນາະ. ໂດຍ ອະນູລາ. ເອີຍ ນ້ອງຂອງນ້ອງນ້ຳເດ້. ນ້ອງຂອງນ້ອງຫຼ້ານ້ອຍ. ນ້ອງຂອງນ້ອງຫຼ້ານ້ອຍ. ນ້ອງຫຼ້ານ້ອຍ. ໂອ້ຍ ນີ້ແຫຼະ ໃຫຍ່ແລ້ວບໍ່ໄລ່ແນວນີ້ເນາະ. ອະນູເພິ່ນແຕ່ກີ້ ໂອ້ ໃຫຍ່ເປັນສາວແລ້ວບັດນີ້. ປີກ່ອນບໍ່? ດົນແລ້ວບໍ່ໄດ້ເຈີທີມງານ. ເຮົາບໍ່ໄດ້ ແມ່ນ ພໍ້ກັນ ບໍ່ໄດ້ພໍ້ກັນດົນ. ຫາກະມື້ນີ້ແຫຼະເຈີທີມງານ. ມາລວມຕົວກັນຢູ່ນີ້ເລີຍມື້ນີ້ ພີ່ນ້ອງເນາະ ມາແບບຄົບທີມເລີຍມື້ນີ້ເນາະ. ມາ ບໍ່ວ່າຊິຢູ່ ນ້ອງໆຢູ່ບ້ານກະດຸງກະດັບເນາະ ມາເບິດເລີຍເນາະ. ນ້ອງຫຼວງພະບາງກໍມາ ກໍມາບໍ່ ເນາະ. ເອົາ ອັນ ຫາຍໄວໆນ້ອງ. ໂດຍ ຂອບໃຈຫຼາຍໆ. ທາງນ້ອງນ້ຳເພິ່ນ ພີ່ນ້ອງເອີຍເນາະ. ອະນູເນາະ ໃຫຍ່ແລ້ວອະນູກໍໄດ້ ເຂົ້າໂຮງຮຽນຢູ່ບໍ່ ຫຼືວ່າເຈົ້າອອກແລ້ວ? ອອກແລ້ວ. ເອີຍ ພີ່ນ້ອງເອີຍເນາະ ໃຄດອກ ອ່ານອອກຢູ່ເນາະ ອ່ານໜັງສືອອກຢູ່. ນ້ອງນ້ຳເພິ່ນບໍ່ໄດ້ຮຽນ ພີ່ນ້ອງເອີຍເນາະ. ບໍ່ໄດ້ອອກເລີຍ. ມາ ຂໍອະນຸຍາດເດີ. ໂດຍ ເອົາໄມກ່ອນ ພີ່ນ້ອງເອີຍເນາະ ໃຫ້ນ້ອງນ້ຳເພິ່ນນັ່ງລົມກັນກັບອະນູກ່ອນ ເພາະວ່າ ພີ່ນ້ອງເອີຍເນາະ ນ້ອງປັອບນີ້ເພິ່ນຊິໄປລົມກັນເບິດເລີຍເນາະ ຢູ່ໃສກໍໄດ້. ອ້າວ ສະບາຍດີ ສະບາຍດີອີກເທື່ອໜຶ່ງເດີ. ອໍ ມາລວມໂຕກັນຢູ່ນີ້ເລີຍ. ຮະ? ເຮົາບ້ານຜູ້ດຽວ ເຮົາບ້ານອະໄລນ້ອຍ. ອັນນີ້ມາໄກກວ່າໝູ່ນີ້ພີ່ນ້ອງ. ເຈົ້າມາຜູ້ດຽວບໍ່? ນີ້ເດ້ ມາ ນ້ອງດອກແຄ ນ້ອງໃຈດີ ມາລວມເບິດເລີຍ. ກົງມີ ນ້ອງຕິງຈິງ ຕິງຈິງຄືໜ້າເສົ້າແທ້ ພໍ່ຮ້າຍບໍ່ຈັກພວກເຈົ້ານີ້. ເນາະ ເວົ້າຫຍອກ ເວົ້າຫຍອກເນາະ. ຊິເຂົ້າໂຮງຮຽນແລ້ວເດ້ນີ້ເນາະ ມື້ວັນທີ 1 ໄດ້ນີ້ເນາະ ເຂົ້າໂຮງຮຽນນີ້ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍເນາະ. ເປັນຈັ່ງໃດ ເປັນໄຂ້ເຊົາແລ້ວບໍ່? ຮະ? ເຮັດຄືຫົວຫຍຸ້ງຫົວຫຍອງຢູ່ແທ້ບັດນີ້. ວັນຈັນເດ້ ວັນອັງຄານພຸ້ນຕິ. ວັນທີ 1 ວັນອັງຄານໄດ້ ວັນທີ 1 ເນາະ ວັນທີ 31 ສະບາຍດີເດີ 31 ເປີດແລ້ວເນາະ. ໃສ ນ້ອງເຈດີ ໄຟໃຊ້ໄດ້ແລ້ວບໍ່ເຈດີ? ອັນນ່າ ຊ່າງໄຟເພິ່ນ ເພິ່ນໃສ່ໃຫ້ແລ້ວ ເພິ່ນໃສ່ໃຫ້ແລ້ວ ແລ້ວເສຍບທີ່ຂັດ ບໍ່ໄດ້ ນຳມາເຊົ້າແທ້. ຍັງບໍ່ແລ້ວເນາະ. ມື້ນີ້ຍັງຊິເຂົ້າໄປຢູ່ ຊິເຂົ້າໄປທາງບ້ານນ້ອງເຈດີເພິ່ນຢູ່ ພີ່ນ້ອງເອີຍເນາະ. ໄປເບິ່ງອັນນ່າ ວ່າຊ່າງເພິ່ນເດີນໄປຮອດໃສແລ້ວ. ທົວລົງລາວຂະໜາດເມື່ອວານນີ້. ລົງອັນ ເພິ່ນເອົາຂອງດີມາໃຫ້ໃສ່ ເອົາຂອງດີມາໃຫ້ໃສ່ ເພິ່ນບໍ່ຢາກໃສ່ໃຫ້ນ້ອງເຈດີເພິ່ນ ພີ່ນ້ອງເອີຍເນາະ. ອັນນີ້ກ່ອງໄມ້ຂ້ອຍບໍ່ຮະ? ຂ້ອຍປາຢູ່ນີ້ ໜ້າຊິເປັນກ່ອງໄມ້ຂ້ອຍແລ້ວເນາະ. ແມ່ນເດ້ ຂອງດີຫຍັງ? ຮະ? ອ້າວ ເສບທີ່ຂາດເຮືອນນ້ອງເຈດີເດ້ ຂາດເຮືອນນ້ອງເຈດີ ແຕ່ຊ່າງ ແຕ່ຊ່າງລາວບໍ່ຢາກໃສ່ໃຫ້ ໃສ່ໃຫ້ ຊ່າງເປົ້າແຕກນະ ຊ່າງເປົ້າແຕກ ຊ່າງຫົວໂລ້ນເດ້ ຂ້ອຍກັບນ້ອງນ້ຳໄດ້ມາເດ້ ນ້ອງໜ້ານ້ອຍກັບນ້ອງນ້ຳເດ້ ເຫັນ ເຮັດເຮືອນນ້ອງນ້ຳບໍ່ວ່າ ໃສ່ເຮືອນນ້ອງນ້ຳເນາະ. ໂດຍ ໂດຍ ພີ່ນ້ອງເອີຍເນາະ. ສ້າງເປົ້າແຕກເນາະ. ສ້າງເປົ້າແຕກຕິ. ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ລະນ້ອຍຫົວຈົນໜ້າແດງໝົດເລີຍນະ. ໂອ້ຍ ບໍ່ຈັກຂຶ້ນ ບໍ່ໄດ້ເຄີຍ ຄິດພາບເກົ່າແລ້ວຈັກຫົວ. ເຫັນພາບເກົ່າແລ້ວຫົວເນາະ. ໄປ ພີ່ນ້ອງເອີຍເນາະ ຂຶ້ນໄປ ອັນນ່າ ເບິ່ງເຮືອນເບິ່ງຊານນ້ອງປັອບກ່ອນ ຈັກເລັກຈັກໜ້ອຍເນາະ ດຽວຈັ່ງວ່າກັນ ພີ່ນ້ອງເອີຍເນາະ. ບັນຍາກາດທາງເທິງເນາະ. ອັນນ່າ ອາຈານນຳໜ້າ ໄປ ພີ່ນ້ອງເອີຍເນາະ. ໃຫ້ອາຈານແລ້ວນຳໜ້າ ນຳກໍນຳແລ້ວ ບໍ່ໄດ້ຍາກແລ້ວເນາະ. ອາວຸໂສ ຜູ້ອາວຸໂສ ລຸງຕິອາຍຸຫຼາຍກວ່າຂ້ອຍເນາະ. ໂອເຄ ໂອ້ ກໍຢ່າແລ້ວ ຂ້ອຍຂຶ້ນກ່ອນກໍໄດ້ຊະເນາະ. ໃສ ປໍ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີເດີ. ປໍ ເຕັມຢູ່ພີ້ ພີ່ນ້ອງເອີຍເນາະ. ກໍຄືແລ້ວແຫຼະເນາະ ແລ້ວຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ແບບນີ້ເດ້ ພີ່ນ້ອງເອີຍເນາະ. ໃຫ້ເພິ່ນເຮັດແບບໃດ ເບິ່ງນຳແດ່. ເອົ້າ ເພິ່ນອ່ານແລ້ວແຫຼະເດ້. ນັ່ງເກັດໃນໝາກຕາເວັນນີ້. ໂດຍ ບັດນີ້ນັ່ງເກັດໃນໝາກຕາເວັນບາດນີ້ເນາະ ແລ້ວກະກິນເຂົ້າບາດນີ້ເນາະ ຮັບປະທານອາຫານ ພີ່ນ້ອງເອີຍເນາະ. ໂອ້ ມາບໍ່ທັນຊ້ຳເນາະ. ແມ່ນ ຊ່ວງ ເຮັດໃໝ່ໄດ້ ບໍ່ໄດ້ແລ້ວ ບໍ່ໄດ້. ແລ້ວເນາະ ແລ້ວ ແລ້ວເຮັດໃໝ່ ມີແຕ່ເຮືອນຫຼັງໃໝ່ແລ້ວບາດນີ້ເນາະ. ເຮັດເຮືອນຫຼັງໃໝ່ເນາະ. ເອົາ ພີ່ນ້ອງເອີຍເນາະ ທາງເຈົ້າພາບນີ້ ມື້ນີ້ຄືຊິຕື່ນເຕັ້ນແຮງເນາະ. ແຕ່ງໂຕງາມເປັນພິເສດມື້ນີ້ ພີ່ນ້ອງເອີຍເນາະ. ມື້ແລງນີ້ເອົາຫົກໂຕ ໄອ້ຫົກໂຕເດີ ປັອບ. ເອີຍ ຍໍແລ້ວຍໍເຂົ້ານ້ຳ. ກຳລັງເດ້ ກຳລັງເພິ່ນເຮັດລາບຢູ່ເດ້ ກຳລັງເຮັດລາບເຮັດຫຍັງຢູ່ເນາະ. ເກັດໃນໝາກຕາເວັນໂລດ ຈົນເອົາໄປມາລະອີ່ມໃນໝາກຕາເວັນກ່ອນເດ້ນີ້ເນາະ ພີ່ນ້ອງເອີຍເນາະ. ໃນໝາກ ໄດ້ບໍ່ ໄດ້ມີອີຫຍັງບໍ່? ບໍ່ມີ ບໍ່ມີບໍ່? ແບບນີ້ເລີຍນີ້ເນາະ. ພີ່ນ້ອງເອີຍເນາະ. ເຮົາຈັກຊິນັ້ນແບບໃດເນາະ. ຈັງຫວະນີ້ແລ້ວ ຂຶ້ນມານັ່ງເກັດໃນຕາເວັນນີ້ແຫຼະ. ມັນອັນນັ້ນເດ້ ເພິ່ນສາສະໜາເພິ່ນມີແຕ່ພາກັນເຮັດຕາມຮີດຄອງປະເພນີຂອງເພິ່ນ ແລ້ວກະເຂົ້າກິນນ້ຳແລ້ວ ແລ້ວກະ ຈົບເນາະ ຈົບ. ຍາມໃຫຍ່ໃສ່ສວຍເມືອ ເຮັດວຽກໄປວຽກມັນ. ໂອ້ ມີໜ້າທີ່ວຽກ ກິນເຂົ້າແລ້ວ ແລ້ວກໍແຍກຍ້າຍເນາະ. ເອົາ ກໍຕາມນັ້ນແຫຼະຊະເນາະ. ຖືວ່າບໍ່ຫຍຸ້ງຍາກປານໃດເນາະ. ບໍ່ຄ່ອຍຫຍຸ້ງຍາກ. ເອົາ ໃຫ້ອ້າຍເພິ່ນເຂົ້າໄປ. ໂອເຄ ໂອເຄ. ທາງພໍ່ນ້ອງນ້ອຍກໍມາເດ້ ພໍ່ນ້ອງນ້ອຍນີ້ເດ້ນີ້ ເດ້ ທາງພໍ່ລາວນີ້ເດ້. ພໍ່ນ້ອງນ້ອຍເດ້ ປະຕູນ້ອງນ້ອຍນີ້ເດ້. ເອົາ ບໍ່ໄດ້ມີຫຍັງໃດ ມີແຕ່ແບບນີ້ແຫຼະ. ຂຶ້ນມາກໍເຫັນເພິ່ນນັ່ງເຕັມເກັດໃນໝາກຕາເວັນຢູ່ ກິນນ້ຳກິນໃນນີ້. ກໍແບບ ເພິ່ນມານີ້ແບບບໍ່ໄດ້ມີແບບວ່າ ບໍ່ໄດ້ແບບມີຊ່ອຍມີຫຍັງບໍ່? ມີແບບມາດ້ວຍ. ສົມມຸດວ່າໃຫ້ກໍຄືຍື່ນໃຫ້ເຈົ້າເລີຍບໍ່? ແບບບໍ່ໄດ້ມີຂາຍ ບໍ່ໄດ້ມີຫຍັງ. ບໍ່ ເອົາເຂົ້ານຳໄມ້ບໍ່? ອໍ ແບບນັ້ນເລີຍເນາະ ບໍ່ຫຼາຍເນາະ. ໂດຍ ມີແຕ່ວ່າຍື່ນໃຫ້ເຈົ້າເລີຍເນາະ ຍິນດ້ວຍຍິນດີນຳ. ໃສ່ເອົາຂັນມາ ເອົາ ເຮົາບໍ່ໄດ້ ນະ ໃສ່ ອັນວາງໃສ່ຂັນບໍ່ໄດ້ບໍ່? ໄດ້ບໍ່? ບໍ່ມີ. ຂັນບໍ່ມີເນາະ ບໍ່ມີຂັນກໍອັນເອົາຈານໃສ່ໃນຕາເວັນນະມາ. ຈານກໍໄດ້ ຈານໃສ່ໃນໝາກຕາວອກຕາເວັນນະ ໄດ້ເນາະ. ຍາກຫຍັງ ສ່ຳນັ້ນຊື່. ເອົາໂພດ ຖ້າບໍ່ໄດ້ຜູກແຂນກໍມີແຕ່ວາງແບບນັ້ນແຫຼະ ຍາກໄປຊະເນາະ. ນັ້ນ ແບບນັ້ນເລີຍ ເນາະ. ຫາໝ່ອງຫາມຸມຈັກເທື່ອໄປ ພໍໄດ້ຕັ້ງກ້ອງໃຫ້ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມນຳກັນນີ້. ນັ່ງມຸມນັ້ນນ້ອງປັອບ. ລອຍນອກມາແລ້ວ ເມື່ອວານນີ້ ນ້ຳ 15 ແพ็ກ. ເຮັດນ້ຳໃໝ່ແລ້ວ. ໄປ ໄປ ເອົາໄປເຄຍພື້ນທີ່ບໍ່ໄດ້ເອີຍ. ເຂົ້າໂລດໄດ໋. ເຂົ້າພຸ້ນລະ ໃກ້ໆ ພຸ້ນແຫຼະ. ໃຜເຮັດເປັນເຮີ້ຍ. ຮະ ບໍ່ເປັນໄລ. ຂ້ອຍ ໂອ້ຍ ມີແຕ່ວາງໂລດບ່າວຫຼາຍເນາະ ວາງກ່ອນໂລດ ຍາກຊະ. ອາຈານນຳທາງ ໃຫ້ຂ້ອຍນຳທາງອີກ. ແມ່ນ. ໄປ ເງິນເກັບບາດນີ້. ຫຼາຍເດ້ຂ້ອຍ ໃສ່ນະ ນີ້ເດີນ້ອງ ອ້າຍຊ່ອຍຂຶ້ນບ້ານໃໝ່ເດີ. ໂດຍ ກໍຂໍຂອບຄຸນຂອບຄຸນທາງອ້າຍເດີ ຂໍໃຫ້ອ້າຍເຮັງໆ ປັງໆ ຂໍໃຫ້ໄປໃສມາໃສເດີນທາງປອດໄພ ລ່ຳໆ ລວຍໆ ເດີ ຂໍໃຫ້ການງານຈະເລີນຮຸ່ງເຮືອງຕະຫຼອດປີ ແລ້ວກໍຕະຫຼອດໄປ. ໂດຍ ຂອບໃຈ ຂອບໃຈ. ໂອ້ຍ ຫຼາຍຄົນໄດ໋ນີ້ເນາະ. ໂອ້ ເດີ ມາ ຂ້ອຍແລ້ວແລ້ວເດ້ຂ້ອຍ. ໂດຍ ແລ້ວແລ້ວ ເຈົ້າເຂົ້າໄອ້ ຮະ ເຈົ້າເຂົ້າໄອ້ຍື່ນຕໍ່ແລ້ວ. ຍື່ນສົ່ງຕໍ່ແລ້ວ ແລ້ວແລ້ວໄດ໋. ໄປບາດນີ້ບ່າວບຸນ ບ່າວ ເນາະ ໂທລະສັບຍັງຄືເປັນຄືກັນເດ້ເຮີ້ຍນີ້. ຂອງຂ້ອຍສີ່ເສັ້ນ. ໂອ້ ນີ້ ຈັກໜ້ອຍ ຈັກໜ້ອຍກໍສ່ຳກັນນີ້. ມັນມີວິທີຫຍັງ? ໂອ້ຍ ຄືກັນເລີຍ. ຫົກແລ້ວ ເຈັດແລ້ວ. ຂອງຂ້ອຍສີ່ ຫ້າ ຫົກ ເຈັດ ຈັກໜ້ອຍກໍລາຍຕາແລ້ວ ເລີ່ມລາຍຕາແລ້ວພີ່ນ້ອງເອີຍເນາະ. ວ່າຢູ່ ຂັບລົດຂັບລາງແຕ່ລະມື້ນີ້ຕາຄືຊິລອຍໆ. ແມ່ນໆໆ ພີ່ນ້ອງເອີຍເນາະ. ໂທລະສັບ ເປັນນຳໂທລະສັບພ້ອມເດ້ ມັນເປັນເສັ້ນໆ ແບບນີ້. ໂດຍ ເຮັດວຽກກ່ຽວກັບໂທລະສັບເລີຍເນາະ. ໂດຍ. ໄປທາງໃດລະ ໄມຂ້ອຍບາດ. ໂອເຄ ໄປບາດນີ້ເຮົາພີ່ນ້ອງເອີຍເນາະ ລົງກ່ອນເນາະ ໃຫ້ທາງນ້ອງປັອບເພິ່ນ ແລ້ວແຫຼະພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ກໍແບບລຽບງ່າຍ ງ່າຍສຸດແຫຼະພີ່ນ້ອງເອີຍເນາະ. ຂຶ້ນບ້ານນ້ອງປັອບເພິ່ນເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ທຸກຄົນ ພີ່ນ້ອງ ພົບເຈີກັນເນາະ ຄລິບໜ້າຄລິບໃນເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ເຮົາກະຂໍຕົວແລ້ວ ພີ່ນ້ອງ ພໍ້ກັນໃໝ່ເດີ ສະບາຍດີ.